ເອົາ ສະບາຍດີທຸກຄົນເນາະ. ມື້ນີ້ຊິພາມາເບິ່ງເຮັດວຽກ ຈັກຈັ່ງໃດບຸ ມະຍຸມະຍະວຸ່ນວາຍເລີຍ ທ່ຽວໄປທ່ຽວມາຫຼາຍເທື່ອກໍບໍ່ແລ້ວເນາະ. ເຮັດວຽກອັນນັ້ນນະ ຕໍ່ນ້ຳບາດານ ຊິຕໍ່ນ້ຳບາດານເຂົ້າເຮືອນ ເພາະວ່ານ້ຳປະປາມັນກໍບໍ່ມາເດ້. ນ້ຳປະປາກໍມື້ມາມື້ບໍ່ ດຽວນີ້ ນ້ຳປະປານີ້ບໍ່ມາແລ້ວດຽວນີ້ ເພາະວ່າບ້ານເຮົາມັນ ນ້ຳຂອງມັນແຫ້ງ ພີ່ນ້ອງໄປເບິ່ງນ້ຳຂອງ ນ້ຳຂອງແຫ້ງໝົດ. ບັດນີ້ນ້ຳຂອງທີ່ເອົາຂຶ້ນມາເຮັດນ້ຳປະປານະ ມັນບໍ່ພຽງພໍໃຊ້ໃນນະຄອນຫຼວງນະ ກໍເລີຍຫຼາຍເຮືອນຫຼາຍບ້ານນະ ຫຼາຍບ້ານກໍບໍ່ມີນ້ຳໃຊ້. ນ້ຳປະປາບໍ່ມາ ເດິກໆມາເປີດເບິ່ງ ມາຢູ່. ບັດນີ້ຂ້ອຍກໍເລີຍຊິມາຕໍ່ໃສ່ນ້ຳບາດານກ່ອນ ໃສ່ນ້ຳບາດານແລ້ວຕໍ່ຊິໃຫ້ມັນ ຕໍ່ໃຫ້ມັນເຂົ້າກັບທໍ່ນ້ຳປະປານະ. ແລ້ວກະແບບເຮົາຊິເຮັດແບບສອງລະບົບ ຄືວ່າບັດຕອນນ້ຳປະປາມາ ເຮົາກໍເປີດນ້ຳປະປາອອກມາໃຊ້ຊີ້ນະ ນ້ຳປະປາບໍ່ມາ ເຮົາກໍປິດໄວ້ ແລ້ວກໍເປີດນ້ຳບາດານຊີ້ນະ. ແຕ່ມັນຈະຫຍຸ້ງຍາກຫຼາຍຢ່າງຢູ່ ແຕ່ກະເຮັດແລ້ວ ແລ້ວຕອນເຮັດຫັ້ນບໍ່ໄດ້ຖ່າຍໃຫ້ເບິ່ງເນາະ ມັນຫຍຸ້ງຍາກ ມັນບໍ່ມີຜູ້ຈັບກ້ອງຈັບຫຍັງໃຫ້ເບິ່ງ. ເອົາມາເບິ່ງຕອນນີ້ເອົາ. ເຂົ້າມາຮອດລະບົບຫຼັງບ້ານນີ້ ຄ່ອຍມາຕໍ່. ຕອນທຳອິດຂ້ອຍກໍບໍ່ຮູ້ວ່າຊິຕໍ່ຈັ່ງໃດເນາະ ຊິເຮັດວິທີໃດບຸແຫຼະ. ຕົວນີ້ມັນເປັນທໍ່ ຕົວນີ້ທໍ່ນ້ຳບາດານເດີນີ້ ທໍ່ນ້ຳບາດານມານີ້ເນາະ ມານີ້ມັນກໍເລີຍໄປນີ້ ກໍໄປພຸ້ນ ກໍໄປເຂົ້າເຮືອນນ້ອງສາວພຸ້ນ. ບາດນີ້ທໍ່ນ້ຳເຂົ້າເຮືອນຂ້ອຍ ຕົວນີ້ນະ ຕົວນີ້ ກໍບໍ່ຮູ້ວ່າຊິຕໍ່ຈັ່ງໃດ. ຕໍ່ໄປຕໍ່ມາ ມ້າງໄປມ້າງມາ ທ່ຽວໄປຊື້ທໍ່ ທ່ຽວໄປຊື້ຂໍ້ຕໍ່ບັກຫຼາຍເທື່ອ ເພື່ອຊິໄດ້ສ່ຳນີ້. ທ່ຽວໄປທ່ຽວມາສາມເທື່ອມື້ນີ້ ແຕ່ເຊົ້າຈົນຮອດສວຍ ຈົນຊິຮອດບ່າຍ ຊິຮອດແລງຈັ່ງແລ້ວ. ແລ້ວກະສຸດທ້າຍກະໄດ້ມາເຮັດແບບນີ້ເນາະ. ອັນນີ້ເຮົາຕໍ່ນ້ຳບາດານມາ ສາຍນີ້ມັນຈະລ່ວງໄປພຸ້ນເລີຍ ລ່ວງໄປເຮືອນນ້ອງສາວຂ້ອຍ ແລ້ວຂ້ອຍມາແບ່ງເອົາຢູ່ນີ້ ມາແບ່ງເອົາຢູ່ນີ້ ແລ້ວກະໃສ່ວາວ ໃສ່ວາວປິດເປີດໄດ້ເນາະ. ຕອນບໍ່ຢາກໃຫ້ນ້ຳບາດານມາ ເຮົາກໍປິດໄວ້ ບໍ່ໃຫ້ມາຫາເຮົາ ປິດໄວ້ ແລ້ວກໍໄປເປີດນ້ຳປະປາຢູ່ພຸ້ນ ວາວເປີດນ້ຳປະປາຢູ່ພຸ້ນເນາະ. ໜ້າຈະຮົກແດ່ ບໍ່ເຫັນ. ບັດນີ້ຕອນທຳອິດນັ້ນ ຕໍ່ທຳອິດນີ້ບໍ່ໄດ້ໃສ່ວາວນີ້ ບໍ່ໄດ້ໃສ່ວາວ ມັນກໍຊິລ່ວງກັນເລີຍເນາະ. ນ້ຳບາດານມານີ້ກໍມາຂອງເຮົາ ແລ້ວນ້ຳບາດານມັນກໍຊິລ່ວງໄປຫາເຂົາ ຫາເຮືອນນ້ອງເພິ່ນ. ບັດນີ້ເວລາເຮົາເປີດນ້ຳປະປາເນາະ ເປີດນ້ຳປະປາມັນກໍໄຫຼມານີ້ ນ້ຳປະປາເຮົາຊິໄຫຼລ່ວງໄປເຮືອນເຂົາອີກ ມັນກໍຊິຫຍຸ້ງຍາກ. ເອົາໄປເອົາມາກໍເລີຍວ່າ ຕັດໃໝ່ ມ້າງ ແລ້ວກໍເຮັດໃໝ່ ເຮັດໃໝ່. ບັດຕົວນີ້ພັດມາຂາດ ບັດນີ້ມາຂາດມາຫັກ ແລ້ວກໍມາຕໍ່ໃໝ່ອີກຕົວນີ້. ໄປຊື້ຂໍ້ຕໍ່ ຂໍ້ຕໍ່ 20 ລົບ 18 ຕົວນີ້ ຕົວນີ້ມັນເປັນທໍ່ໃຫຍ່ເດ້ ຕົວນີ້ 20 ມານີ້ພັດ 18 ກໍເລີຍຫຍຸ້ງຍາກອີກ. ບັດນີ້ຕໍ່ແລ້ວ ແລ້ວມັນກໍມາຈັ່ງຊີ້ເນາະ ນ້ຳປະປາເຂົ້າມາ ນ້ຳບາດານ ນ້ຳບາດານມານີ້ ມານີ້ ແລ້ວກໍມານີ້ ເຂົ້າມານີ້ ເຂົ້າເຮືອນເຮົາ ເຂົ້າເຮືອນຄົວເຮົາ ຮຽບຮ້ອຍ. ຖືວ່າລ່ວງໄປພຸ້ນກໍໄດ້ ຖືວ່າລະບົບນີ້ກໍໃຊ້ໄດ້ເນາະ. ເອົາ ຕໍ່ແລ້ວສຳເລັດແລ້ວກໍເປັນແບບນີ້. ກໍບໍ່ຊ່າງຊິອະທິບາຍ ຈັກມັນເປັນຈັ່ງໃດບຸນີ້ ມັນຄືວ່າຫຍຸ້ງຍາກເຕີບ. ຖືວ່າເຮົາລົງມືເຮັດເອງ. ຊິອະທິບາຍອີກເທື່ອໜຶ່ງເນາະ ກ່ອນຊິໃສ່ວາວຢູ່ນີ້ນະ ວາວປິດເປີດຢູ່ນີ້ເນາະ ໃສ່ວາວປິດເປີດຢູ່ນີ້ ເພາະວ່າເວລາເຮົາເປີດນ້ຳປະປາມາແຕ່ພຸ້ນເນາະ ມັນມາເສັ້ນນີ້ ມາເສັ້ນນີ້ ແລ້ວເຮົາບໍ່ຢາກໃຫ້ລ່ວງໄປເຮືອນຂອງຜູ້ອື່ນອີກ ເຮືອນຂອງນ້ອງນະ ມັນຄົນລະກົງເຕີກັນເດ້. ຄັນເຮົາບໍ່ໃສ່ວາວໂຕນີ້ ນ້ຳປະປາມັນກໍຈະລ່ວງໄປພີ້ເນາະ ລ່ວງໄປພີ້ແລ້ວໄປເຂົ້າເຮືອນເຂົາ ມັນກໍຈະຍາກ. ບັດນີ້ເຮົາໃສ່ວາວໂຕນີ້ແລ້ວກໍໂອເຄ ປິດ. ເວລາເຮົາເປີດນ້ຳປະປາມາແຕ່ພຸ້ນ ເຮົາກໍປິດໄວ້ເນາະ ປິດໄວ້ ມັນຈະເຂົ້າແຕ່ຂອງເຮົາ ລ່ວງມາຂອງເຮົາ ມາພີ້ເລີຍ ໄປພຸ້ນເລີຍ ຍາວໄປສຸດພຸ້ນ ອອກສາມກອກສີ່ກອກທາງນັ້ນເລີຍ ແລ້ວກໍເຂົ້າເຮືອນຄົວເລີຍ ໂຕນີ້ກໍໄດ້. ບັດນີ້ຄັນເປີດນ້ຳບາດານມາເນາະ ເປີດນ້ຳບາດານມານີ້ ມັນຈະມານີ້ ມານີ້ ແຕ່ວ່າລ່ວງໄປເຮືອນເຂົາ ເຂົາຈະມີວາວປິດໄວ້ຫັ້ນອີກ ຖ້າເຂົາບໍ່ຢາກໃຫ້ມັນເຂົ້າ ເຂົາຢາກໃຫ້ມັນເຂົ້າ ເຂົາກໍເປີດຢູ່ພຸ້ນ. ຕອນເຮົາເປີດນ້ຳບາດານມານີ້ ເຮົາກໍ ໂຕນີ້ເຮົາກໍເປີດເນາະ ເປີດປຶບ ນີ້ ເປີດນ້ຳບາດານມາແລ້ວ ແລ້ວໄປປິດວາວນ້ຳປະປາຢູ່ພຸ້ນ ຢູ່ສົ້ນພຸ້ນນະ. ຖືວ່າຮຽບຮ້ອຍເນາະ. ບໍ່ຮູ້ວ່າ ຜູ້ຟັງຜູ້ເບິ່ງກໍຊິເຂົ້າໃຈບໍ່ ແຕ່ເຮົາກໍຍັງເຂົ້າໃຈຍາກ. ເອົາຕາມນີ້ແຫຼະໄປ ໄດ້ນີ້ແຫຼະ. ກະຕໍ່ແລ້ວແລ້ວເນາະ ຕໍ່ແລ້ວແລ້ວຈຶ່ງມາຖ່າຍໃຫ້ເບິ່ງ ເພາະວ່າຕອນເຮົາຕໍ່ມັນກະຫຍຸ້ງຍາກໂພດ ເລີຍບໍ່ໄດ້ຖ່າຍ ບໍ່ມີຜູ້ຖ່າຍໃຫ້. ກະລະບົບມັນກະມາຕາມນີ້ແຫຼະພີ່ນ້ອງ ເຂົ້າມາຕໍ່ມັນມານີ້ ນ້ຳປະປາກະມານີ້ ມາເຂົ້າຫ້ອງນ້ຳ ໄຫຼມານີ້ ມາບ່ອນລ້າງຖ້ວຍນີ້ ມາບ່ອນລ້າງຖ້ວຍນີ້. ສ່ວນທໍ່ໂຕນີ້ກະ ມັນກະຈະມີທັງນ້ຳປະປາ ນ້ຳບາດານ ຂຶ້ນກັບວາວໂຕຢູ່ພຸ້ນ. ຖ້າເຮົາເປີດວາວນ້ຳບາດານກະນ້ຳບາດານມານີ້ ຖ້າເຮົາເປີດວາວນ້ຳປະປາກະນ້ຳປະປາຈະມານີ້. ມື້ໃດທີ່ນ້ຳປະປາມາເນາະ ເຮົາກະເປີດວາວໂຕນ້ຳປະປາຫັ້ນມາ ເຮົາກະໃຊ້ໂຕນີ້ໄດ້. ເອົາ ກະຄືຊິບໍ່ມີຫຍັງຫຼາຍເນາະ ມາເລົ່າສູ່ຟັງຊື່ໆ. ມັນຕໍ່ທໍ່ນ້ຳມື້ນີ້ກະມະຍຸມະຍະ ຫຍຸ້ງຍາກຫຼາຍເຕີບ. ຫຼັງຈາກໄປວຽກມາກະມື້ພັກເດ້ ມື້ພັກເລີຍຈຶ່ງມີເວລາຈຶ່ງເຮັດໄດ້ ເພາະວ່າມັນໃຊ້ເວລາອີ່ຫຼີ. ຕອນທຳອິດມັນໄປນັ່ງເບິ່ງ ຊິຕໍ່ຈັ່ງໃດເນາະ ຕໍ່ຈັ່ງໃດເນາະ ຄິດກໍຄິດບໍ່ອອກ. ບາດນີ້ຕ້ອງຕັດລອງເບິ່ງ ແລ້ວຕໍ່ໄປເທື່ອລະອັນ ເທື່ອລະອັນ ແລ້ວຈຶ່ງຄ່ອຍຄິດອອກວ່າ ໂອ້ ແບບນີ້ ຕ້ອງເອົາໂຕນີ້ມາໃສ່ໂຕນີ້ ຕໍ່ມາລອງເບິ່ງ ປິດເປີດລອງເບິ່ງ ມັນໄດ້ແລ້ວ ແລ້ວຈຶ່ງແມ່ນ. ເອົ້າ ເທົ່ານີ້ແຫຼະທຸກຄົນເນາະ ແລ້ວພົບກັນໃໝ່. ສະບາຍດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຢ່າລືມກົດໄລກົດແຊເດີ.